ສາຍໄຟເຫຼືອ ມັນບໍ່ແມ່ນເຫຼືອເດ້ ເຈົ້າເກັບມ້ຽນໄດ໋ ບໍ່ແມ່ນວ່າໃຫ້ເອົາໄປບໍ່ລິມບໍ່ລອຍເດ້ ມັນ ໂດຍ ບັດຕໍ່ເຂົ້າເຮືອນເຈົ້າເດ້. ເຈົ້າຕ້ອງໃສ່ຖົງໄວ້ເດີນີ້ ຊື້ນີ້ເຈົ້າຮູ້ວ່າແມັດເທົ່າໃດ? ແມັດໜຶ່ງ 10,000 10,000 ກີບ ໃຫ້ເຈົ້າຫາຖົງຢາງ ເອົ້າ ຂ້ອຍຊິໃຫ້ເຈົ້າແບບນີ້ ເຈົ້າຈະໄປຈັບໄດ້ ນີ້ມັນບໍ່ໂອເຄນີ້ ເຮົາຕ້ອງດຶງໃຫ້ມັນຕຶງໆ ເນາະ ມັນບໍ່ແມ່ນແນວ. ໂອ້ ມີຕັດປຸດ ປຸດ ໂອ້ ທາງພຸ້ນກໍໄປຂາຍແລ້ວ ເພາະວ່າລໍອັນ ຢູ່ຫັ້ນລົດໄປບໍ່ຢາກບິດ ຢູ່ຫັ້ນລົດກໍເກາະໄປ. ໂອ້ ໂຕລຸ່ມນີ້ບໍ່ ແມ່ນບໍ່? ແມ່ນແຫຼະ. ເດ້ ໂຕໃໝ່ແລ້ວວະ ໂຕລຸ່ມນີ້ແຫຼະ ໂຕລຸ່ມຫຼືໂຕຂ້າງ? ເຈົ້າຈະໄປຈັບໂລເລໄດ້ ໂຕນີ້ແຫຼະ ນີ້ ນີ້ ນີ້ກົງເຕີເຮົາຂ້າງນີ້. ຮະ? ກົງເຕີເຮົາຂ້າງນີ້ ນີ້ ເພິ່ນບໍ່ໄດ້ບອກເຈົ້າບໍ່? ນີ້ເດ້ສາຍຂອງເຮົາ. ອັນນີ້ບໍ່? ແມ່ນ. ເພິ່ນບອກຢູ່ບໍ່ ໂຕນີ້ເດີຂອງເຈົ້າ ເພິ່ນບໍ່ໄດ້ເວົ້າບໍ່? ບໍ່. ຮະ? ແມ່ນ. ເຂົາຕັ້ງຕອນແລງນີ້ແຫຼະ. ຫາໄມ້ທ່ຽງໆ ມັນບໍ່ທ່ຽງນີ້ ມັນງຶບງັບ ງຶບງັບໄດ້ນີ້. ບັດໜຶ່ງເຂົ້າເພິ່ນວ່າປີນຊະນະ. ບໍ່ ເຮົາຕ້ອງເຮັດດີໆ. ກາບສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເໝິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນເດີ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ຫຼັງຈາກສາວບຸນຢຸດໄປຫຼາຍວັນພີ່ນ້ອງເອີຍ ຊ່ວຍອ້າຍເຮັດວຽກ ເຮັດບຸນນຳແມ່ເຖົ້າເພິ່ນເນາະ ສຳເລັດມື້ວານນີ້ພີ່ນ້ອງເອີຍ. ຝົນຕົກແຮງໆ ມື້ວານນີ້ ໃສ່ບາດແລ້ວມື້ວານນີ້ກະເກືອບ 11 ໂມງເນາະ ສາວບຸນກະເລີຍບໍ່ໄດ້ອອກມາອັບເດດ ຫຼືວ່າທາງບ້ານນ້ອງອາເບີຍເນາະ ຕັ້ງແຕ່ວ່າເພິ່ນມາຕໍ່ສາຍຟືນສາຍໄຟ ຫຼືວ່າມາເອົາໄຟເຂົ້າໃຫ້ນີ້ແຫຼະ ທາງສາວບຸນກໍບໍ່ໄດ້ມາອັບເດດ ແລ້ວກໍຍັງບໍ່ໄດ້ຈ່າຍເງິນເພິ່ນ. ດຽວທາງສາວບຸນຊິອັບເດດເບິ່ງກ່ອນວ່າເປັນຈັ່ງໃດພີ່ນ້ອງເອີຍ. ວ່າທາງລູກເພິ່ນຂັບໄອ້ລົດມາພີ້ແລ້ວເນາະ ເຮົາຊິອັບເດດເບິ່ງວ່າເພິ່ນເຮັດໃສ່ໄຟຈຸດໃດແດ່ ເພາະວ່າມື້ເພິ່ນມາໃສ່ນັ້ນ ສາວບຸນກະບໍ່ໄດ້ມາເນາະ. ນີ້ສາວບຸນວ່າຊິມາຈ່າຍເງິນແຫຼະ ແຕ່ວ່າສາວບຸນຊິເຂົ້າໄປອັບເດດສາກ່ອນ ໄຟຂອງນ້ອງອາເບີຍເນາະ. ກ່ອນອື່ນສາວບຸນກະຂອບບຸນຂອບຄຸນໄປທາງເອື້ອຍ ທີ່ວ່າໄວ້ວາງໃຈສາວບຸນເດີເນາະ ໃຫ້ມອບພາລະກິດນີ້ ຖືວ່າສຳເລັດແລ້ວ ມີແຕ່ຈ່າຍເງິນໃຫ້ເພິ່ນ ຍັງຄ້າງເພິ່ນຢູ່ 5 ລ້ານກັບ 5 ແສນ ພີ່ນ້ອງ ຈ່າຍໄປກ່ອນໜ້ານັ້ນ 5 ລ້ານເນາະ. ຕອນນີ້ກະເພິ່ນຕໍ່ແລ້ວ ດີໃຈນຳ ມີແສງສະຫວ່າງ ຫຼືວ່າມີໄຟເຂົ້າມາໃຊ້ຊ່ອຍເປັນທີ່ຮຽບຮ້ອຍ. ທາງນ້ອງອາເບີຍກະ ດຽວສາວບຸນຊິຍ່າງອັບເດດເບິ່ງວ່າເປັນຈັ່ງໃດ ສາຍຟືນສາຍໄຟມັນໂອເຄບໍ່? ຖ້າວ່າມັນຕ່ຳຫຼາຍເນາະ ກໍຕ້ອງໄດ້ຫາໄມ້ມາຄ້ຳຂຶ້ນອີກເດ້ພີ່ນ້ອງ. ຖ້າວ່າເສົາມັນຫ່າງຫຼາຍ ກໍດຽວສາວບຸນຊິເຂົ້າໄປອັບເດດເບິ່ງກ່ອນເນາະ. ຂອບອົກຂອບໃຈເດີ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈສາວບຸນເນາະ ບໍ່ວ່າ FC ເກົ່າ FC ໃໝ່ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ. ຖ້າວ່າຄລິບນີ້ສາວບຸນມາບໍ່ຜິດພາດປະການໃດ ກໍຂໍໂທດຂໍອະໄພໄປເບິດສູ່ຜູ້ສູ່ຄົນຄືເກົ່າຄືເດີມເນາະ. ພໍ້ກັນມື້ນີ້ກໍຊິເຂົ້າຫາທາງນ້ອງອາເບີຍຫັ້ນແຫຼະ ຊິໄປອັບເດດເບິ່ງກ່ອນ ອັບເດດເບິ່ງແລ້ວ ແລ້ວທາງສາວບຸນກໍຊິຈ່າຍເງິນໃຫ້ທາງຊ່າງເພິ່ນ ວ່າຈັ່ງໃດແດ່ເນາະ. ດຽວເຂົ້າໄປນຳກັນ ຍ່າງເຂົ້າໄປເບິ່ງກ່ອນ. ໂອ້ ສາວບຸນກະ ເອົ້າ ສາຍໄຟເພິ່ນຄືຍານແທ້. ໂອ້ ເບິ່ງໆ ເອົ້າ ດຽວຊິພາຍ່າງໄປເບິ່ງກັບນ້ອງອາເບີຍ ດຽວຍ່າງມາທັກທາຍທາງນ້ອງອາເບີຍກ່ອນ. ຫຼັກກໍຄືບໍ່ແມ່ນຈະກົ້ນນະບໍ່ນີ້ ດຽວຊິໃຫ້ທາງອາເບີຍມາເອົາສຽມມາຖັງລົງກ່ອນເນາະ. ດຽວເຂົ້າໄປກ່ອນ. ນີ້ ຜັກປານຫຍັງ ອັນນີ້ແມ່ແປ້ນເພິ່ນກໍໄດ້. ປ້ນປູເພິ່ນບໍ? ຕ້ອງຫາໄມ້ມາທັບເດ້ນີ້ ຄັນບໍ່ຫາໄມ້ທັບນີ້ ມັນງໍ ມັນຄົດຂີ້ລ້າຍເດ້ນີ້. ທາງນ້ອງອາເວີຍກໍໄດ້. ໃຜເດ້ຢູ່ເຮືອນນີ້ ຢູ່ເຮືອນຢູ່ບໍ່ນີ້? ຫື? ຢູ່ຄັບອ້າ. ຢູ່. ໂອ້ໂຕ ໄຟຟ້າມາແລ້ວອັນນີ້. ເຮັດຫຍັງຫັ້ນນະ? ຮະ? ຢູ່ກັບໃຜ? ຄົນດຽວ. ແມ່ນຫວາ? ສະບາຍດີ. ສະບາຍດີ. ໂອ້ໂຕ ມາບັດນີ້ຄືຊິພໍ້ແລ້ວບັດນີ້ເນາະ ເພາະວ່າບໍ່ໄດ້ໄປສາກໄຟທາງໃດເດ້. ອ້າວ ໃສຄືວ່າເພິ່ນມາເອົາໄຟເຂົ້າ? ໂອ້ ເອົາເພິ່ນ ໂອ້ ເພິ່ນຕິດໄວ້ຕາລ່າງຫວາ? ເອົາ ເຈົ້າຄືບໍ່ໃຫ້ເພິ່ນຕິດເທິງເຮືອນ ມັນຈັ່ງສຳບາຍ. ຈັກ. ອ້າວ ມື້ນັ້ນເພິ່ນມາ ໂອ້ ເພິ່ນມາແບບມັນຄ່ຳແລ້ວ. ໂອ້ ເພິ່ນມາເຮັດຄ່ຳ. ແມ່ນ. ໃສ່ໆ ໂອ້ ປົກກະຕິເນາະ ມັນກໍຕ້ອງໃສ່ຢູ່ພີ້ແລ້ວ ມັນຈັ່ງຊິໄດ້ສຽບສຳບາຍ. ອັນນັ້ນໄປຊິແລ່ນລົງມາພີ້ອີກ ມາເປີດໄຟ. ໂອ້ ຢູ່ພີ້ຫວາ? ໃສ່ ໃສ່ເບີຍ. ເອີ ລົງມາພີ້ດູເຈົ້າຫະ. ອໍ ຫະ ຫຍັບລົງມາ. ສົມ ມັນຕ້ອງໃຫ້ເພິ່ນຕິດເທິງໆ ເພາະວ່າເຮົາເປີດຟືນເປີດໄຟ ມັນຢູ່ທາງເທິງ ມັນສະດວກກວ່າເດ້. ເອົາລະ ຕົກລົງເຂົາປິດແລ້ວບໍ່ ໄຟທາງນອກ ມື້ເຊົ້ານີ້ ອ້າວ ຍັງບໍ່ໄດ້ປິດນະ. ອໍ ດຽວອັນ ດຽວຊິ ມື້ໜ້າແຫຼະ ຊິໄປຊື້ໂຕະມາໃຫ້ເຈົ້າເຮັດຄົວຢູ່ນີ້ ເພິ່ນບອກ ຜູ້ໃຫຍ່ເພິ່ນບອກ ໃຫ້ເຮັດຄົວຢູ່ນີ້ແຫຼະ ໃຫ້ເຈົ້າເຮັດກິນເຮັດຢູ່ຢູ່ໃນນີ້ເດີ. ໂດຍ. ຊິຊື້ໂຕະມາໃຫ້ ຊິເຮັດໄດ້ບໍ່ລະ ຄັນຊື້ມາໃຫ້? ເຮັດໄດ້. ຕົ້ມເປັນຢູ່ບໍ່ອຶ່ງ? ຕົ້ມເປັນ ບໍ່ເຫຼືອດອກ ຊິຕົ້ມບໍ່ເປັນ. ໂອ້ ອັນນີ້ສາຍໄຟມັນເຫຼືອບໍ່ອັນນີ້? ແມ່ນ. ສາຍໄຟເຫຼືອ ມັນບໍ່ແມ່ນເຫຼືອເດ້ ເຈົ້າເກັບມ້ຽນໄດ໋ ບໍ່ແມ່ນວ່າໃຫ້ເອົາໄປບໍ່ລິມບໍ່ລອຍເດ້ ມັນ ໂດຍ ບັດຕໍ່ເຂົ້າເຮືອນເຈົ້າເດ້. ເຈົ້າຕ້ອງໃສ່ຖົງໄວ້ເດີນີ້ ຊື້ນີ້ເຈົ້າຮູ້ບໍ່ວ່າແມັດເທົ່າໃດ? ແມັດໜຶ່ງ 10,000 ກີບ. ໃຫ້ເຈົ້າຫາຖົງຢາງ ເອົ້າ ຂ້ອຍຊິໃຫ້ເຈົ້າເອົາມ້ຽນເລີຍ ຄັນຂ້ອຍເມືອແລ້ວເຈົ້າຊິບໍ່ມ້ຽນ. ມ້ຽນໃຫ້ຮັກສາໄວ້ໃຫ້ດີ ຜູ້ໃຫຍ່ເພິ່ນຊື້ໃຫ້ ເຮົາຕ້ອງຮັກສາໄວ້ເດີ. ໂດຍ. ໂອ້ ຕ້ອງລົງມາເປີດຢູ່ພີ້ເນາະ. ໃສເພິ່ນໃສ່ຈັກດອກນີ້? ສີ່. ຫຶ? ສີ່. ໜຶ່ງດອກ ສີ່ຫຼືສາມ? ສາມ. ໜຶ່ງດອກ ດອກໜຶ່ງຢູ່ທາງໃນນຳລະຫວາ? ບໍ່. ອ້າວ ຄືບໍ່ໃສ່? ບໍ່ໄດ້ໃສ່ ມັນຢູ່ຂ້າງນອກພີ້. ອ້າວ ແລ້ວກໍດອກໜຶ່ງຢູ່ນຳສາງ. ໃຫ້ໃສ່ທາງໃນນີ້ດອກໜຶ່ງ ເພາະວ່າຜູ້ໃຫຍ່ເພິ່ນບອກແນວນັ້ນ. ເອີ ຊັ້ນກໍໃສ່ຄົນລະເຄິ່ງເອົາກວ່າອັນນີ້. ຜູ້ໃຫຍ່ເພິ່ນບອກໃສ່ທາງໃນນຳ ເພື່ອວ່າເຮົາຫັ້ນນີ້ ເຮົາຈະໄດ້ເປີດສະບາຍ. ໄປໃສ່ບ່ອນນ້ຳພີ້. ອັນນີ້ ເອີ ໂອ້ ອັນແມ່ນຫຍັງ ບ່າວແກ້ວເພິ່ນຕໍ່ໄຟຢູ່ນີ້ບໍ? ແມ່ນ. ໃຜຕໍ່ໃຫ້ເພິ່ນ? ຕໍ່ເອງ. ໃຜເປັນຄົນຕໍ່? ບ່າວພອນ ແລ້ວກໍບ່າວນ້ອຍ. ເອີ ຕໍ່ໄດ້ຈັກມື້ອັນນີ້? ມື້ວານ ຕອນແລງມື້ວານ. ໃສ່ຖົງຢາງໄວ້ເດີ. ໂອ້ຍ ຖົງຢາງກະປຽກແທ້ເຖົ້າ. ໂອ້ຍ ຄືມາຮ້ອນແດດຄັກແທ້ບາດນີ້. ຝົນຕົກແຮງບໍ່ມື້ວານນີ້? ຫາມາໃສ່ໃໝ່. ເຈົ້າໄວ້ດີໆເດີ ໄວ້ບັດຕໍ່ເຂົ້າເຮືອນ ບັດເຮືອນແລ້ວໄດ໋. ເສຍດາຍໄດ໋ ຄັນຊື້ອີກຫັ້ນ ບໍ່ແມ່ນຖືກໆເດ້. ເອົາມ້ຽນລະພຸ ຍາກມ້ຽນໂພ. ເອົາໄວ້ໃສ? ໄວ້ເທິງເຮືອນ ໄວ້ບັດຕໍ່ເຂົ້າເຮືອນ ບໍ່ແມ່ນວ່າເພິ່ນຊື້ໃຫ້ແລ້ວ ເຮົາຕ້ອງຮັກສາເດີ. ໂອ້ ເພິ່ນບໍ່ໄດ້ຍ່າງເຂົ້າ ເພິ່ນບໍ່ໄດ້ເຂົ້າມາພີ້ອີກບໍ່ ຫຼັງຈາກເພິ່ນຕໍ່ໄຟແລ້ວ? ບໍ່. ເພິ່ນບໍ່ໄດ້ຖາມຫາບໍ່ ໃສອັນເພິ່ນບໍ່ມາບໍ່ ເພິ່ນວ່າ. ຫາມເຂົ້າໃນບ່ອນໄວ້ໃຫ້ເຈົ້າເຮັດອັນນີ້ ເອົາໄວ້ຊີ້. ມັນຫາມເຂົ້າບໍ່ໄດ້ ມັນແຄບ. ຍ່ຽງເອົາ ຍ່ຽງເອົາເຂົ້າ ເພາະວ່າຜູ້ໃຫຍ່ເພິ່ນຊື້ໃຫ້ເຮົາມ້ຽນ ຊີ້ມັນຕາກແດດຕາກຝົນ ເພິ່ນເຫັນແລ້ວເພິ່ນຊິເສຍໃຈເດ້. ຊື້ບໍ່ຖືກໆເດ້ 4-5 ແສນພຸ້ນນີ້ 4 ແສນບໍ່ຈັກ 2 ແສນ ບໍ່ແສນວ່າ 2 ແສນ ແມ່ນຊະບໍ່? ແມ່ນ ໄປຊື້ຕະກີ້ກໍຄືວ່າ 2 ແສນປາຍແລ້ວ. ເຮົາຕ້ອງໄວ້ນີ້ ເອົາໄວ້ໃນນີ້ແລ້ວນີ້. ດຽວມື້ໜ້າແຫຼະ ຊິຊື້ໂຕະມາໃຫ້ເຮັດຄົວ ໜຶ້ງເຂົ້າໜຶ້ງນ້ຳຢູ່ພີ້ ເອົາມ້ຽນ. ບໍ່ແມ່ນວ່າເຮົາບໍ່ໄດ້ຊື້ນະ ເຮົາຊິບໍ່ຮັກສາໄວ້ ບໍ່ແມ່ນ. ເພິ່ນຊື້ໃຫ້ກໍມັນເປັນສົມບັດຂອງຜູ້ໃຫຍ່ເດ້. ນັ້ນບ່ອນເພິ່ນເນັ່ງສາຍໄຟໄວ້ໄດ້ ຄືຍານຕະຫຼວະຕະຫຼຽະແທ້. ຈັກ ໄປ ໄປເບິ່ງກັນ ໄປ ໄປ ຍ່າງໄປເບິ່ງກັນ. ຄືວ່າຍານແທ້. ໂອ້ ລົດໄປລຳບາກນະ. ແມ່ນ ມັນຍານຊິວ່າແຕ່ມື້ແລກກໍໄດ້. ແມ່ນ. ໂອ້ ຈັກຄົນດຶງສາຍໄຟນີ້? ສອງຄົນ. ແບບນີ້ມັນກໍບໍ່ໂອເຄເດ້ ສາຍໄຟ ເທື່ອມັນຕ່ຳໄປຊິ ເທື່ອຄົນມາລັກຕັດລັກອັນນັ້ນເດ້ຊະ. ຜູ້ໃດຕັດກໍຄາງດຳອີ່ຫຼີແຫຼະ. ເຂົາບໍ່ຢ້ານດອກ ອັນຄາງດຳຫະ. ເຈົ້າຊິບໍ່ໄດ້ໃຊ້ໄຟຫັ້ນຕິ? ຍານແຮງອີ່ຫຼີມຶງ. ເອົ້າ ກໍດຽວວ່າຊິເຮັດເຄັ່ງໆແດ່ເນາະ. ຕອນເພິ່ນດຶງເຈົ້າບໍ່ເຫັນບໍ່ຊັ້ນ? ເຈົ້າຄືບໍ່ບອກເພິ່ນວ່າໃຫ້ເຮັດເຄັ່ງໆ? ເພິ່ນວ່າຊິມາດຶງໃໝ່ອີກ. ເພິ່ນເວົ້າຫະ? ແມ່ນ. ຍັງຕໍ່ແຕ່ພຸ້ນກໍຍັງບໍ່ໄດ້. ແບບນີ້ແມ່ບໍ່ໂອເຄແບບນີ້ ເຈົ້າຈະໄປຈັບໄດ້. ນີ້ມັນບໍ່ໂອເຄນີ້ ເຮົາຕ້ອງດຶງໃຫ້ມັນຕຶງໆ ເນາະ ມັນບໍ່ແມ່ນແນວ. ໂອ້ ມີດຕັດປຸດ ປຸດ ໂອ້ ທາງພຸ້ນກໍໄປຂາຍແລ້ວ. ເພາະວ່າ ໂອ້ ເພິ່ນວ່າເພິ່ນຊິມາດຶງໃໝ່ບໍ່ ເພິ່ນເວົ້າ? ແມ່ນ. ເພິ່ນເວົ້າແນວໃດ? ເພິ່ນວ່າອັນນີ້ດ້ວຍຕໍ່ສຸກເສີນ ເພິ່ນວ່າ. ບໍ່ໄດ້ສຸກເສີນເດ້ ເອົາສາຍຂຶ້ນຊີ້ ມັນກໍຂຶ້ນເລີຍເດ້ນີ້. ມີແຕ່ວ່າລໍກົງເຕີອັນຂອງເຈົ້າມາເອງພຸ້ນແຫຼະ ອັນນີ້ຂອງເຂົາ ອັນນີ້ ເພາະວ່າລໍອັນ ຢູ່ຫັ້ນລົດໄປບໍ່ຢາກບິດ ຢູ່ຫັ້ນລົດກໍເກາະໄປ. ໂອ້ ລົດແກ່ດິນຫັ້ນເດ້ ມັນເກາະ. ແລ້ວອັນ ເຈົ້າຮູ້ຈັກເຮືອນເພິ່ນແລ້ວບໍ່? ບໍ່ຮູ້. ເຈົ້າອັນ ໄປຖາມບ່າວນະ ບ່າວລາວແປງລົດ ແລ້ວໄປນຳເພິ່ນມາ ກໍຈະເຂົ້າໃຈໄດ້ວ່າເພິ່ນຍັງຊິອັນນັ້ນອີກບໍ່ ແບບນີ້ມັນຍານເນາະ. ມັນບໍ່ຄັກເດ້ແນວນີ້ ເພາະວ່າປົກກະຕິນີ້ເພິ່ນກໍຕ້ອງໃສ່ຫົວລໍ້ເບິດແລ້ວພວກນີ້ຫະ ອັນນີ້ເພິ່ນແປະໄວ້ຊື່ໆ. ດຽວຊິຖາມເພິ່ນໃໝ່ກ່ອນ. ໂທເອົາ ເຈົ້າບໍ່ມີເບີໂທບໍ່? ມີຢູ່ ໂທ ມື້ນັ້ນກໍໂທບໍ່ຕິດ ໂທບໍ່ຮັບ. ໄປ ຍ່າງໄປເບິ່ງກ່ອນ. ເພິ່ນຕໍ່ແຕ່ພຸ້ນຍັງບໍ່ໄດ້ມາດຕະຖານເລີຍ ໂດຍຕໍ່ສຸກເສີນ. ແລ້ວກົງເຕີເຈົ້າເພິ່ນໄວ້ໃສ? ຮະ? ກົງເຕີເດ້? ກົງເຕີ ກົງເຕີຕົວໃດ? ພີ້ບໍ່? ຢູ່ພີ້ແຫຼະ. ໂອ້ ຊື່ເດີ. ຫັ້ນເດ້ ມັນຢູ່ຂ້າງ ໂຕຂາວໆ. ບັດນີ້ເສຍຫາເງິນເສຍຄ່າໄຟແລ້ວບັດນີ້. ແມ່ນຫັ້ນແຫຼະ. ຫາ ບັດນັ້ນແລ້ວລະຫາເຮັດວຽກເຮັດງານເດີ ເພິ່ນໄຖດຳນາຈ້າງກໍໄປດຳເດີ. ໂດຍ. ພໍໄດ້ມາເສຍຄ່າໄຟເຮົາ 10 ກວ່າລ້ານ ເພິ່ນເອົາເຂົ້າໃຫ້ເຮົາໄດ້ ເຮົາຫາອັນມາຈ່າຍຄ່າໄຟແຕ່ລະເດືອນຊິບໍ່ໄດ້ບໍ່? ກໍໄດ້ຢູ່. ເອີ ນັ້ນລະ. ໂອ້ ນີ້ລະວ່າກົງເຕີຂອງເຈົ້າ. ແມ່ນ. ໄປຍ່າງໄປເບິ່ງ ດຽວອັບເດດເບິ່ງກ່ອນ ແລ້ວຈັ່ງຊິໂທຫາເພິ່ນໃໝ່ ຊິຖາມເພິ່ນວ່າ ໂຕລຸ່ມນີ້ບໍ່? ແມ່ນບໍ່? ແມ່ນແຫຼະ. ເດ້ ໂຕໃໝ່ລະວະ. ໂຕລຸ່ມນີ້ແຫຼະ ໂຕລຸ່ມຫຼືໂຕຂ້າງ? ເຈົ້າຈະໄປຈັບໂລເລໄດ໋. ໂຕນີ້ແຫຼະ ນີ້ ນີ້ ນີ້ກົງເຕີເຮົາຂ້າງນີ້. ຮະ? ກົງເຕີເຮົາຂ້າງນີ້. ນີ້ເພິ່ນບໍ່ໄດ້ບອກເຈົ້າບໍ່? ນີ້ເດ້ສາຍຂອງເຮົາ. ອັນນີ້ບໍ່? ແມ່ນ. ເພິ່ນບອກຢູ່ບໍ່ ໂຕນີ້ເດີຂອງເຈົ້າ ເພິ່ນບໍ່ໄດ້ເວົ້າບໍ່? ບໍ່. ຟັງເດີ ຂ້ອຍຊິບອກ ຖ້າວ່າເພິ່ນມາເຮັດຫຍັງເທື່ອໜ້າ ໃຫ້ໂທບອກຂ້ອຍ. ໂດຍ. ເລື່ອງຟືນ ກ່ຽວກັບຟືນກັບໄຟອີ່ຫຍັງຄືກັນ ຄືເລື່ອງເຮັດເຮືອນເຈົ້າຄືກັນ ຄັນເພິ່ນມາຫາແຫຼະ ໂອ້ ດຽວໂທຫາແມ່ບຸນກ່ອນເດີ ເພາະວ່າຄືໄຟນີ້ກໍເປັນຜູ້ໃຫຍ່ ທາງແມ່ເພິ່ນເຮັດໃຫ້ ເຮົາຕ້ອງຮູ້ວ່າ ຖ້າວ່າຂ້ອຍໄດ້ມາທັນຊ່ວງເພິ່ນເຮັດນະ ຂ້ອຍຊິບໍ່ໃຫ້ເພິ່ນເຮັດງານຈັ່ງຊີ້. ແມ່ນ. ມັນຈັ່ງບໍ່ໄດ້ເສຍເວລາມັນດົນອີກ. ຄ່ຳອັນນີ້ກໍໄຕ້ຫົວແບັດຕໍ່ມັນ. ຮະ? ໄຕ້ຫົວແບັດຕໍ່ອັນນີ້ກໍໄດ້. ເປັນແນວໃດ? ມັນຄ່ຳ. ອັນນີ້ ແບບມາເຮັດແບບ ເຮັດກະທັນຫັນວ່ານະ. ຊິໄປບາຍໂລເລເດ້. ແບບຊີ້ມັນມາເຮັດຊົ່ວຄາວແລ້ວ ມັນບາດແລ້ວ ບາດແລ້ວ ແລ້ວມັນຢາກແລ້ວເລີຍຫັ້ນນະ. ບາດແລ້ວ. ບັດນີ້ລະມີຫຍັງແຫຼະ ຖ້າວ່າເພິ່ນມາຫາເນາະ ເຈົ້າຕ້ອງໂທຫາຂ້ອຍໂລດເດີ. ໂດຍ. ວ່າ ໂອ້ຍ ໂທຫາແມ່ບຸນກ່ອນວ່າ ສົມມຸດວ່າມີຊ່າງເນາະ ເພິ່ນຢາກມາເຮັດເຮືອນເຮັດຊານ ຫຼືເພິ່ນມາເບິ່ງນີ້ ໃຫ້ເຈົ້າໂທຫາ ໂອເຄເດີ. ໂດຍ. ເລື່ອງອັນນີ້ຄືກັນນີ້ ກໍຊິໄດ້ໃຫ້ເພິ່ນດຶງໄມ້ແຫຼະ. ແມ່ນ ຕ້ອງໃຫ້ເພິ່ນດຶງໄມ້ ແບບນີ້ມັນບໍ່ໄດ້. ຢູ່ນີ້ກໍລົດໄປບໍ່ຢາກວິດເດ້ນີ້. ນີ້ແຫຼະນີ້ ຕ້ອງຫາອີກອັນໜຶ່ງມາຄ້ຳຂຶ້ນນີ້. ຫຼັກນ້ອຍໆກໍໄດ້ ສ່ຳຂາກໍໄດ້. ແມ່ນ. ສ່ຳແຂ້ງກໍໄດ້. ງານອີ່ຫຼີເນາະ ຂອງແນວມັນບັກຫ່າງໜຶ່ງ ບັດມີແຕ່ ດຽວຊິໂທ ຢູ່ນີ້ ລົດເກາະມື້ຫັ້ນໄປຮອດພຸ້ນ. ຮະ? ລົດເກາະມື້ຫັ້ນຢູ່ນີ້. ມື້ນະ ເກາະບ່ອນນີ້. ແມ່ນ. ລົດ ເພາະວ່າລົດທ່ຽວ ລົດແກ່ດິນນີ້ນະ. ໂອ້ ຫັ້ນ ເຫັນບໍ່? ແຕ່ດີ ແຕ່ວ່າເຂົາໄປຮອດພຸ້ນ ເຂົາແນມກັບຄືນ ເຂົາຍັງເຫັນ. ຄັນເຂົາບໍ່ເຫັນລະເຊັດເອາະເຍາະໄປພຸ້ນ. ອັນ ມັນມີບໍ່ ເຂົາ ໄມ້ສັງໄພເຂົາຂາຍຢູ່ພີ້? ມີຫັ້ນແຫຼະ. ເອົາໄມ້ສັງໄພມັນກໍບໍ່ທົນທານ. ກໍປະມານປີໜຶ່ງກໍເປື່ອຍ. ກໍໄຄກວ່າບໍ່ນັ້ນນະ ຄ້ຳຂຶ້ນນີ້. ຄ້ຳຂຶ້ນມຸມນີ້ໄດ້ ມັນຫ່າງໂພດ ອັນໄປໃສ່ມຸມນີ້ ແມ່ນ ໜ້າຈະຜົມ. ຕອນມື້ເພິ່ນດຶງນະ ເຈົ້າກໍເຫັນບໍ່? ເຫັນຫັ້ນແຫຼະ ແຕ່ເຮົາໄປຮອດພຸ້ນ ແລ້ວເຮົາກໍໄປພັນກົກຕົວຫັ້ນ ແລ້ວເຂົາກໍດຶງມາພີ້. ອັນເສົາມັນນີ້ ເຈົ້າມາໝັ່ນມາຫາເລາະເບິ່ງເດີ ເຈົ້າຫາອີ່ຫຍັງ ຄັນວ່າມັນຕີງ ແລ້ວເຈົ້າຫາຂີ້ດິນເຄ່ຍລົງ ແລ້ວເຈົ້າຕຳໆໃຫ້ມັນແໜ້ນໆເດີ. ໂດຍ. ມັນເປັນຂອງເຮົາເອງ ແລ້ວເຮົາຮັກສາເອົາ ບາດນີ້ ເພິ່ນບໍ່ໄດ້ມາຮັກສາໃຫ້ເຮົາເດ້. ຄືເສົາອັນໃກ້ອັນທໍ່ຫາ ມັນຢາກສີເຊໆ ເຈົ້າຫາຂີ້ດິນມາໃສ່. ຄືມາແດດຄັກແທ້ບາດນີ້. ໂອ້ຍນະ ສາຍມັນ ໂອ້. ເອົາເຫຼັກລວດຊື່ໆເດ້ມາ. ນະ ວ້າຍເນາະ ເອີ ຕົວນີ້ແຮງຄັກ ຕົວນີ້ ແຮງຄັກ. ໂອ້ ເດັກນ້ອຍເຍີກະເຖິງຢູ່ໃນ ໄຟດູດໄຟຊັອດມາເປັນໂທດຍ້ອນເດ້ເນາະ. ເອີນະ. ປ້າ ຄືມາແດດຄັກແທ້ບາດນີ້. ກຽດມື້ຄືນ ໄດ້ບໍ່? ໄດ້ໜ້ອຍດຽວໜຶ່ງ ຕາກແຫ້ງຢູ່. ເອີ ຄືບໍ່ຕົ້ມກິນ? ຕົ້ມສຸກ. ບໍ່ຢາກກິນຕົ້ມ ແລ້ວຢາກກິນຍ່າງ. ເອີ ຢາກກິນຍ່າງວັນນີ້. ໃຜເຮັດ? ເມຍອ້າຍແກ້ວ. ອໍ ເວລາເພິ່ນເຮັດເຈົ້າກໍເບິ່ງນຳເພິ່ນ ບັດເທື່ອໜ້າເຮົາກໍຊິໄດ້ເຮັດ ເສຕົວຫັ້ນຊິລົ້ມເດ້. ຮະ? ອັນນັ້ນແຫຼະ ຈັ່ງວ່າຫາແນວຕຳເດີ. ນີ້ບໍ່ ໂອ້ ຕ້ອງຫາມາໃສ່ອີກສີ່ຫ້າຕົ້ນພຸ້ນ. ໂທລະສັບເຮົາ. ຈັກໜ່ອຍຈັ່ງມາຮອດກີ້ນີ້ ພີ່ນ້ອງ ພາກັນຍ່າງຕາກແດດກັບນ້ອງເບີຍ. ໂດຍ. ເບິ່ງສາຍໄຟ. ໂອ້ ເພິ່ນວ່າຍັງຊິມາດຶງໃຫ້ໃໝ່ຢູ່ຕິ? ໂດຍ. ເອີ ດຽວຊິໂທໃສ່ເພິ່ນລອງເບິ່ງກ່ອນ ວ່າເພິ່ນຊິເອົາຈັ່ງໃດເນາະ. ມັນແບບນີ້ກະມີແຕ່ເບິ່ງເສົາຟືນເສົາໄຟແຫຼະເວີຍ. ຊື້ເຕົາມາໃຫ້ເຈົ້າຢູ່ມື້ນີ້. ໂດຍ. ເຈົ້າກະຫາຕັດຟືນຕັດຫຍັງມາມ້ຽນໄວ້ຊ້ອນນຳ ວ່າຊິຊື້ຖ່ານຢູ່ ລືມ. ເຂົາມີບໍ່? ເຂົາຂາຍເປັນສອບຢູ່ນີ້. ເຂົາຂາຍສອບເທົ່າໃດ? ຈັກ. ສອບນ້ອຍຫຼືສອບໃຫຍ່? ສອບໃຫຍ່ກໍມີ ສອບນ້ອຍກໍມີ. ໂອ້ ແລ້ວຊິຖາມເບິ່ງແດ່ເດີ ຄັນອອກໄປຫາ. ໂດຍ. ຊິຊື້ໃຫ້ເຈົ້າຈັກສອບໜຶ່ງ ພໍໄດ້ໄວ້ໃຫ້ເຈົ້າປີ້ງກົບປີ້ງຂຽດ ເພິ່ນວ່າ ຜູ້ໃຫຍ່ເພິ່ນວ່ານະ. ແຕ່ວ່າຊື້ເຕົາມາໃຫ້ຢູ່ນີ້ ໄປ ຫິ້ວເຕົາລົງກ່ອນຊະ. ໄປ. ໂອ້ຍ ຍັງບໍ່ໄດ້ຖາມເນາະ ເປັນຈັ່ງໃດ ໄດ້ຈັກຄືນແດ່ໃຊ້ໄຟນີ້? ກໍປະມານຢູ່ສາມຄືນສີ່ຄືນແລ້ວ. ດີໃຈກວ່າເກົ່າແລ້ວບັດນີ້ເນາະ. ໂດຍ. ຊິບໍ່ໄດ້ໄປໃສເວີຍ ແມ່ນ ໄປສາກໄຟ. ອັນນີ້ຄັນບໍ່ເຫັນກໍໄປໃສບັດນີ້ ໄຟກໍມີແລ້ວບັດນີ້. ມີແຕ່ຜູກແຂນຜູກຂາໄວ້ໂລດ. ຊິໄປໃສບັດນີ້ ໄຟກໍເອົາມາເຂົ້າໃຫ້ແລ້ວ ແຕ່ກີ້ມີແຕ່ໄປສາກໄຟ. ໃຫ້ຢູ່ເຮືອນບັດນີ້ ທີ່ວ່າເພິ່ນຊິເອົາໄຟມາໃຫ້ ໃຫ້ເພື່ອຄວາມສະດວກສະບາຍຂອງເຈົ້າຫັ້ນແຫຼະ. ມີແຕ່ເຫັດອອກແລ້ວໄປຫາເຫັດມາແກງກິນບາດນີ້. ອອກແລ້ວໄດ໋ທາງນາທອງ. ອອກແລ້ວ ເຫັດຫຍັງ? ເຫັດເຜາະ. ເຮັດເພາະຫຍັງ? ເຮັດເພາະໜັງນີ້ແຫຼະ. ແມ່ນບໍ່? ແມ່ນ. ໂອ້ ເຂົາຊື້ໂລລະ 6 ແສນ. ເຫັດເພາະຫະ? ແມ່ນ. ວ້າຍ ກໍບໍ່ກິນດອກ ກໍບໍ່ກິນດອກ ເຫັດເພາະໂລ 6 ແສນ ໂລລະ 1000 ບາດລະ ບໍ່ກິນດອກເບີຍ. ກິນບໍ່ລົງດອກເນາະ ໂລໜຶ່ງມັນຊິຫຼາຍ ບໍ່ກິນດອກ ສ່ຳນີ້ກໍຊິຮອດໂລ. ແມ່ນ ບໍ່ກິນດອກໂລ 6 ແສນ ຄັນວ່າ ອັກ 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 ເອົາ ເອົາ ຄືນຂຶ້ນມາຈັ່ງຊິຊື້. ເອົາ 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 ໄວ້ມັນຖືກລົດລົງກວ່າຫັ້ນກ່ອນຊິຊື້. ໂອ້ ແມ່ນຊິບໍ່ ໂລ 6 ແສນນະ? ແມ່ນ. ໂອ້ ຖ້າມັນອອກຫຼາຍຈັກໜ້ອຍໜ້າຈະຫຼຸດລົງ. ພຸ້ນ ໃຫ້ມັນລົງກ່ອນເນາະ ຈັ່ງຊິກິນ. ປີກາຍນີ້ຍັງໂລ 150,000 ໜຶ່ງ. ປີນີ້ ແບບມັນຫຼາຍ. ບໍ່ມີບໍ່ດອນນຳ ອັນນີ້ເຫັດເພາະ. ອໍ ເຮົາກໍວ່າຊິອອກໄປຫາແລ້ວ ແຕ່ກໍບໍ່ມີລົດໄປ. ຄັນເຈົ້າຫາ ຄັນອອກໄປກໍ ລົດຖີບເດ້ ຄັນຫາເຈົ້າໄປແຕ່ເຊົ້າ ກະສວຍໃຫ້ເຈົ້າມາ ຫາເອົາຫຼາຍໆເດີ. ຫາເອົາຫຼາຍໆ ຄັນວ່າມັນໄດ້ລະ ໄວ້ໃຫ້ຊີມເດີ ຈັກ 10 ດອກເດີ. ໂດຍ ເຫັດເພາະ ໂອ້ຍ ເລືອກໄວ້ໃຫ້ແມ່ບຸນລະປີ້ງຈີ່ກັນເຮັດ. ຄັນໄດ້ຫຼາຍກໍຊິປະໄວ້ໃຫ້ເຈົ້າຫັ້ນແຫຼະ. ແຊບໄດ໋ພີ່ນ້ອງ ເຫັດເພາະໜັງເນາະ. ໂດຍ. ໂອ້ ເຂົາເວົ້າວ່າມັນອອກ ອອກ ເຈົ້າເຫັນດອກມັນລະບໍ່? ຍັງ ນະ. ມື້ວານມື້ຊືນນີ້ເຂົາເອົາໄປຂາຍຢູ່ຊຸມ. ເອີ ເຂົາຂາຍເປັນກິໂລຫັ້ນນະ. ແມ່ນ. ໂອ້ ບໍ່ໄດ້ກິນນຳບ້ານນຳເມືອງເພິ່ນດອກ ສະແພງເຫຼືອເກີນ. ແບບນີ້ລະຫາເຫັດເພາະກໍເຄຍຫາເລີຍ. ເຄຍແບບນີ້ ເພາະມັນແຕກກະດູກກະດອກຢູ່ຕິ. ມັນບໍ່ໄດ້ແຕກເດ້ ຕ້ອງເຄຍ. ເຄີຍຫາຢູ່ບໍ່? ເຄີຍຫາຢູ່. ຖາມເພິ່ນກໍເອົາ ໄດ້ຟືນໄດ້ໄຟແສງສະຫວ່າງເຂົ້າມາໄດ້ກໍດີໃຈນຳ. ດຽວຊິໂທຫາທາງອັນນັ້ນເພິ່ນກ່ອນ ຊິຈ່າຍເງິນເພິ່ນໃຫ້ແລ້ວໃຫ້ທົ່ວກ່ອນ ແລ້ວກໍໃຫ້ເພິ່ນດຶງມາອີກ. ແມ່ນ ຊາໃຈນີ້ຈ່າຍກໍບໍ່ຢາກຈ່າຍຄົບແລ້ວໃນໃຈ. ເຮັດບໍ່ດີຕິ ເນາະ ມັນກະບໍ່ຄັກປານໃດຫັ້ນນະ. ກົງເຕີ ເລື່ອງນັ້ນດຽວຊິລົມກັນທີຫຼັງອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າຖ້າເປັນໄປໄດ້ເຮົາກໍຢາກໃຫ້ກົງເຕີມາ ເຮົາຈັ່ງຢາກຈ່າຍເບິດ ເພາະວ່າອັນນີ້ມັນເປັນກົງເຕີ ບໍ່ແມ່ນຊື່ຂອງເຈົ້າຢູ່. ໂອ້ຍ ລືມຖາມເນາະ ເປັນຈັ່ງໃດ ອັນບັດປະຊາຊົນຫາເຮັດແລ້ວ? ຍັງ. ຫາກຖ່າຍແຕ່ຮູບ. ຖ່າຍແຕ່ຮູບແລ້ວເນາະ ຊິໄດ້ບັດປະຊາຊົນແລ້ວບັດນີ້. ເອົາ ຮັກສາໄວ້ໃຫ້ດີ. ຖ່າຍຮູບແລ້ວ? ຖ່າຍຮູບແລ້ວ. ມື້ໃດຊິໄດ້ໄປເຮັດບັດປະຊາຊົນບັດນີ້? ກໍບໍ່ ເບິ່ງບ່າວສັນຍາມາມື້ອື່ນພຸ້ນແຫຼະ. ມື້ອື່ນບ່າວລາວມາ. ແມ່ນ. ເພິ່ນໄປເຮັດຢູ່ໃສ? ເມືອງຊົນນີ້ແຫຼະ. ເມືອງຊົນນີ້ບໍ່ ບ່ອນເພິ່ນເຮັດບັດປະຊາຊົນ? ຈັ່ງຫວະ. ປົກກະຕິຢູ່ສະຫວັນບໍ່ແມ່ນບໍ່? ຈັ່ງຫວະ. ແຂວງດຽວກັນເດ້ນີ້. ກໍແຂວງດຽວກັນນະ. ສ່ວນມາກນີ້ເຂົາກໍຊິເຮັດຢູ່ແຂວງສະຫວັນເດ້ ເຮັດບັດປະຊາຊົນ. ໂດຍ. ເພາະວ່າຂ້ອຍເຄີຍເຮັດ ຂ້ອຍກໍລົງໄປເຮັດຢູ່ພຸ້ນ ແຂວງສະຫວັນນະເຂດ. ເຄີຍໄປຢູ່ບໍ່ສະຫວັນນະເຂດ? ເຄີຍ. ລາວວ່າບໍ່ເຄີຍນະ ໄປຮອດແຕ່ທ່າແຂກ. ເຄີຍຮອດ ໄປຮອດທ່າແຂກ ບໍ່ເຄີຍໄປສະຫວັນຕາ. ຈັ່ງໃດກໍໄດ້ບັດປະຊາຊົນດອກ ບໍ່ໄກດອກ ສະຫວັນບໍ່ໄກສ່ຳທ່າແຂກດອກ ໃກ້ໆເນາະ. ໃກ້ໆ. ຂີ່ລົດຈັກກໍຊິປະມານອັນ 4 ຊົ່ວໂມງ. 4 ຊົ່ວໂມງ ນັ່ງລົດຈົນລອຍ. 4 ຊົ່ວໂມງ 5 ຊົ່ວໂມງພຸ້ນແຫຼະ ຄັນຂີ່ລົດຈັກ ຄັນຂີ່ໄວນີ້ກໍປະມານ 4 ຊົ່ວໂມງ. ຈັກແລ້ວລາວພາໄປທາງລັດພີ້ຊິໄວຢູ່. ທາງໃດ? ເອົາ ຈັກແລ້ວລາວເມືອເມືອງຊົນພີ້ ອອກແກ້ງກອກພີ້ ລົງຫຼັກ 35 ກໍສັດເຂົ້າສະຫວັນເລີຍ. ຄັນວ່າເພິ່ນຊິເຮັດຢູ່ສະຫວັນນະ ເວົ້າເຖິງດອກວ່າ ເພາະວ່າລາວລັດເມືອບ້ານລາວນີ້ ແກ້ງກອກເມືອງຊົນນີ້ກະໄປພຸ້ນເລີຍ ກະຊິບໍ່ໄກ. ອັນນີ້ມັນໂຄ້ງເດ້ ມັນໂຄ້ງນີ້ ບ້ານອີ່ຫຍັງ ບ້ານຂະໜົນຂະນິນນີ້ເດ້. ປະ ດຽວອັນມາເອົາເຕົາກ່ອນມາ. ເຕົາ ເອົາ ໄປ ຫິ້ວເມືອ ເອົາຟືນຊ້ອນໄດ້ລະ. ໃຫ້ດອກກ້າມໃຫຍ່ຢູ່ ເປັນນັກມວຍ. ສຽງງານດອງບໍ່ຕູ້ຫຶມໆນີ້? ແມ່ນ. ຮະ? ແມ່ນ. ເຂົາຕັ້ງຕອນແລງນີ້ແຫຼະ. ຫາຫຍັງນໍຫ້ອງນີ້ ບໍ່ມີກ້ອນບລັອກເນາະ. ຕ້ອງມີກ້ອນບລັອກຈັ່ງຮອງໄດ້. ດຽວ ເອົາໄມ້ຮອງຂຶ້ນ. ດຽວມາມື້ໜ້າຊິຊື້ໂຕະມາໃຫ້ ເຮັດຄົວຢູ່ນີ້ສຳບາຍ. ເອົາ ຫຍັບອອກມາ ຫຍັບອອກມາອີກ ຫຍັບອອກມາ ອອກມາ ຫຍັບໄມ້ອອກມາ. ບໍ່ ຕັ້ງມັນທ່ຽງ ປິ່ນປາກມັນອອກມາ. ເອີ ໄວ້ດີໆ ດຽວມັນແຕກເດ້ນີ້. ຕ້ອງ ເຂົາເຈົ້າຊິເຮັດອີ່ຫຼີ ເຈົ້າຕ້ອງຫາໄມ້ທ່ຽງໆມາຮອງເດີ. ຫາໄມ້ທ່ຽງໆ. ມັນບໍ່ທ່ຽງນີ້ ມັນງົບງັບງົບງັບເດ້ນີ້. ບັດໜຶ້ງເຂົ້າເພິ່ນວ່າປີນຊະເນາະ. ບໍ່ ເຮົາຕ້ອງເຮັດດີໆ ຕ້ອງເອົາສຽມມາເຊາະມາຫຍັງໃຫ້ມັນຄັກໆ ຫຼືວ່າຫາໄມ້ ສົ້ນໄມ້ແນວໃດແນວໜຶ່ງມາຮອງ ມາຮອງໄວ້ຄັກໆກວ່ານີ້. ອັນນີ້ມັນບໍ່ໄດ້ ມັນເດີງດັບເດີງດັບ. ໂອ້ຍເນາະ ໂອ້ ອັນນີ້ເພິ່ນສຽບໄປເຮືອນບ່າວແກ້ວບໍ່ນີ້? ໂດຍ. ອໍ ມັນຄືແດດຮ້ອນແທ້ວະ? ຮະ? ມັນຄືຮ້ອນ. ເປັນໃດ ຍັງຝືດບໍ່? ໂອ້ ບັດນີ້ຫາເງິນມາຊື້ໄດເດີ ເອົາໄດມາໃສ່ນີ້. ຊິໄປຫາເງິນແຫຼະ ໄປ ໄປຫາເງິນ ປະມານ ໄປຫາທາງໃດ? ດຳນານີ້ໄປແຫຼະ ບັດເພິ່ນດຳນາຈ້າງເດີ ໄປເລີຍ. ສາທຸ ດອກໄມ້ຂ້ອຍຫຼຸດຄໍຕົກລົງທໍ່ ໂອ້ຍ ຕາຍໂລດຂ້ອຍ. ເອົາ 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 ນັ່ງລົງກ່ອນ. ຂອບບຸນຂອບຄຸນຜູ້ໃຫຍ່ຊື້ເຕົາມາໃຫ້ກ່ອນ ແລ້ວຈັ່ງໂຍມຕໍ່. ດຽວຊິໄປໂທໃຫ້ທາງອັນນັ້ນເພິ່ນມາ. ຜູ້ໃຫຍ່ຊື່ນັ້ນ. ເອີ ຊື່ຜູ້ເກົ່າຜູ້ເດີມຫັ້ນແຫຼະ ຜູ້ ຈຳໄດ້ບໍ່ລະ? ຈຳບໍ່ໄດ້. ນັ້ນ ແມ່ທອນແກ້ວ. ບໍ່ ແມ່ພອນ. ແມ່ພອນ. ແມ່ນ ຜູ້ໃຫຍ່ທາງຂ້ອຍນະ ເພິ່ນຊື່ແມ່ພອນ. ຂອບຄຸນເດີແມ່ພອນທີ່ຊື້ເຕົາໃຫ້ອາເບີຍ ຂໍໃຫ້ເພິ່ນ ຂໍໃຫ້ແມ່ຢູ່ດີມີແຮງ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ແມ່ມີແລ້ວໃຫ້ມີຫຼາຍກ່ອນເກົ່າ. ຂໍໃຫ້ແມ່ກິນບໍ່ບົກຈົກບໍ່ລົງ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ສາທຸ. ໃຫ້ແມ່ອາຍຸໝັ້ນຂວັນຍືນເດີ ວ່າຊັ້ນ. ໃຫ້ແມ່ອາຍຸໝັ້ນຂວັນຍືນເດີ. ລືມບໍ່ໄດ້ຄືອາຍຸໝັ້ນຂວັນຍືນແຫຼະ ອວຍພອນໃຫ້ຜູ້ໃຫຍ່. ປ້າໂຕ ເພິ່ນເມື່ອຍ ເອົ້າ ໂອ້ຍ ຊ່ຳນີ້ຄິບໆ ມັນຝືດ ຈະລອງມາດຶງເບິ່ງດູ. ບໍ່ແລ້ວ ບໍ່ ຂ້ອຍແຮງຄົນເຖົ້າແຮງນະ. ມາ ດຽວເອົາໄມ້ມາກ່ອນ ມັນຊິຫຼຸດ. ໂອ້ຍ ຕາຍ ລົດຕົກປ້ອມລົງນີ້ ລົງນີ້ຕາຍ. ໂອ້ຍ ຕາຍຄັກໆ ແມ່ບຸນໄຫ້ເລີຍ. ໄຫ້ແລ້ວ ຂ້າງລະ ຂ້າງລະ ຕ່າງຫາກອີກເນາະ. ຂ້າງລະ 6500 ບໍ່ໄດ້ນີ້ ຂ້າງລະ 6500. ຕົກນີ້ຂ້ອຍກໍໄຫ້ແລ້ວເນາະ. ໄປຊະພີ່ນ້ອງເອີຍ ດຽວອັນສຳລັບຄລິບນີ້ເນາະ ເປັນສະບຸນຂໍຈົບກ່ອນ ປະມານນີ້ກ່ອນມື້ນີ້. ປ້າໂຕ ຄືມາແດດຄ່ອງແດດງາມແທ້ອັນນີ້ ພີ່ນ້ອງແມວເອີຍ ຜູ້ ໂອ້ ຜັກອາເວີຍກໍງາມອີ່ຫຼີເນາະອັນນີ້. ພີ່ນ້ອງເອີຍເນາະ ສຳລັບຄລິບນີ້ສະບຸນຊິຂໍໂຕກ່ອນ ພໍ້ກັນໃນຄລິບໜ້າພຸ້ນແຫຼະ. ຂອບບຸນຂອບຄຸນຫຼາຍໆເນາະ ຂອບບຸນຂອບຄຸນທາງເອື້ອຍທີ່ໄວ້ວາງໃຈ ແລະ ຂອບຄຸນ FC ທຸກຄົນທີ່ໃຫ້ກຳລັງໃຈມາໂດຍຕະຫຼອດ. ຂອບຄຸນຂອບຄຸນຫຼາຍໆເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສຳບາຍດີ.